ພຸ້ນ ນີ້ ທຸກຄົນ ໂຫດລາວປຸບແລ້ວ ມັນໃຊ້ງານບໍ່ໄດ້ແລ້ວ ລາວກໍເລີຍໄປເອົານຳຂ້ອຍ ຂ້ອຍຄືໃຫ້ອັນນີ້ ຊິໂລ ທຸກຄົນເອີຍ ນີ້ ຂອງດີ ຂອງດີ. ສະບາຍດີຕອນເຊົ້າໆ ທຸກຄົນ ມື້ນີ້ເຮົາຊິໄປຢາມໝອກນ້ອງໆ ເພິ່ນນະ ນີ້. ສະບາຍດີຫຼວງພີ່. ນີ້ ເຫັນບໍ່ ສັ່ງໂກນໂຫໂກນຮຽບຮ້ອຍ ເປັນທີມດຽວກັນເລີຍ ນີ້. ໄປ ພາເປັນຫຼວງພີ່ໃຫຍ່ ພາບວດໃຫ້. ອັນມອງເຊີຈັກດ່າງມອງນະ? ສອບດຽວ. ສອບດຽວເນາະ. ແມ່ນ ໃສ່ພໍກິນລະພໍເນາະ. ແມ່ນ ໃສ່ແຖວນີ້ນີ້ກໍເລີຍໄປນຳເພິ່ນນີ້. ນີ້ຄືບັນຍາກາດຍາມເຊົ້າໆ ທຸກຄົນເດີ. ໂອ້ ຄັກເລີຍນີ້. ເອົາ ຕາເວັນບໍ່ທັນອັນຂຶ້ນຈາກພູ ສຽງນົກຮ້ອງແຊວໂລດນີ້. ປຸກ ປຸກຢູ່ ພຸ້ນນະ ມັນຮ້ອງຢູ່ພຸ້ນນະ ນົກກົກ ນົກຄອຄວາຍ. ໂອ້ ອ້າຍ ຄັກເລີຍນີ້ ອ້າຍ ສອງໂຕເດ້ຮະ. ສອງໂຕເລີຍນີ້. ມື້ນີ້ອາກາດດີກໍເລີຍໄປນຳນ້ອງເພິ່ນນະ ມື້ນີ້ນະ. ນັ່ງຢູ່ຖຽງກໍບໍ່ຄັກປານໃດ ມາຂີ່ເຮືອຫຼິ້ນທຸກຄົນເດ້ ແລະ ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງນະ. ມື້ນີ້ສະໝອງບໍ່ຫຼາຍເພິ່ນວ່າ ປົກກະຕິແລ້ວຊິໃສ່ສອງສອບ ຫຼືວ່າເກົ້າດ່າງ. ມື້ວານນີ້ເພິ່ນໃສ່ໜ້ອຍດຽວ ໃສ່ສອບດຽວພໍ ພໍໄດ້ກິນພໍນະ. ໂອ້ໂທ້ ບໍ່ໄດ້ແຖຄິ້ວເນາະ. ບໍ່ແຖຄິ້ວນີ້ເຂົາວ່າຫຼວງພີ່ເດ້ນີ້. ເອົາໃບກ້ວຍເຮັດຄານຫຼວງພີ່. ອໍ ຢູ່ນີ້ເນາະ ມອງເນາະ. ປາໂຕ ບໍ່ໃຊ້ລຳບາກບໍ່? ບໍ່ກູ້ລຳບາກບໍ່? ມີແຕ່ກໍຫຼາຍທັງໝົດ. ເອົາ ເດ້ ນີ້. ເດ້ ມັນກໍແລ້ວ ຫຼາຍກໍດອກມັນຫົກເນາະ. ເຮີກໍມອງ ເດ້ ໄດ້ແລ້ວ. ຢູ່ໃນແຖວນີ້ນີ້ ແຕ່ລະມື້ມາກິນແຕ່ປາທຸກຄົນເດີ. ໃສ່ມອງຄູ່ມື້ ໄດ້ກິນປາຄູ່ມື້. ປານີ້ຢ່າງຕ່ຳນະ ຖ້າແມ່ມັນໃສ່ນະ ໄດ້ປະມານ 6 ໂລ ຫຼື 5 ໂລ ຄັນຍັງບໍ່ໄດ້ທຸກຄົນເດີ. ຖ້າໄດ້ກໍປະມານ 8 ໂລ ພໍມອງລະໜ້ອຍເດ້. ເດ້ ຖືກແລ້ວເດ້. ຄັກຢູ່ໃດ໋ ນີ້. ອ້າວ ໄດ້ໜຶ່ງໂຕເດ້ ປາຈະກາງ. ເດ້ ມອງແລ້ວກໍເລີ່ມຂາດແລ້ວທຸກຄົນ. ເອົາ ມື້ໜ້າຈຶ່ງຊື້ມອງໃຫ້ເພິ່ນ. ມອງນີ້ເວລາໃສ່ປຸບນີ້ມັນເກາະເດ້ທຸກຄົນ. ນີ້ເກາະໄປເດ້ນີ້ ເພາະວ່າເຮົາບໍ່ຮູ້ວ່າມັນມີອັນໄມ້ມີຫຍັງເດ້. ເດ້ ເກາະໄມ້ນີ້ ນີ້ ນີ້ ເວລາອັນນັ້ນມອງນີ້ ປູມອງເພິ່ນຈັບໄວ້ນັ້ນນະ ນີ້ເດ້. ບໍ່ເຮັດຄືບ້ານເຮົາ ຄັນເຮັດຄືບ້ານເຮົານີ້ ໂອ້ຍ ພໍແຮງໂລດ ເດ້. ອາໄສຄວາມໄວເດ້ ໄມ່ໃສ່ກະສອບເລີຍ. ເດ້ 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 ແຕ່ວັນນີ້ ແຕ່ພັດຍາວເດ້ ເພິ່ນໃສ່ເດ້. ນີ້ ທາງພຸ້ນກະມີໄດ້ຍິນສຽງຄົນເດ້. ນີ້ ເຂົາກໍໃສ່ມອງຄືກັນເດ້ ທາງພຸ້ນກໍໄດ້. ອັນນັ້ນເປັນອີກຖຽງໜຶ່ງນະ ບ້ານດຽວກັນນີ້ແຫຼະນີ້. ໂອ້ ປາຫຍັງນີ້? ປາປາກ ປາປາກໂຕນີ້ເນາະ. ໂອ້ ເອີ ໄດ້ກິນ ໄດ້ອາຫານເຊົ້າແລ້ວແຕ່ເຮົາມື້ນີ້. ມາແລ້ວ ມາແລ້ວ. ອັນນີ້ໃສ່ຢູ່ຂ້າງຖຽງນັ້ນນີ້ໄດ໋ ໃສ່ຢູ່ບ່ອນທ່າເຮືອ ບ່ອນເຮົາອາບນ້ຳນີ້ໄດ໋ນີ້ ບໍ່ຕ້ອງໄປໄກ. ນີ້ ຮຽບຮ້ອຍ ນີ້. ຖືກອີກແລ້ວ. ປາຫຍັງ? ປາສູດຕິ? ບໍ່ແມ່ນ. ປາຫຍັງ? ປາເກັດອ່ອນ. ໂອ້ ໄດ້ອີກແລ້ວ ນີ້ ກໍດີກວ່າຈ້ຳແຈ່ວຢູ່ໄດ໋. ໄຂ່ມັນ ມີໄຂ່ມັນບໍ່? ແມ່ນ ນັ້ນທຸກຄົນ ປຸກ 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 ແຂ່ງກັນສອງໂຕພຸ້ນນະ. ໂອ້ ໂຕແມ່ບໍ່ໄດ້ຮ້ອງ ມີແຕ່ໂຕຜູ້. ໂອ້ ໂຕຜູ້ເດ້ເນາະ ຮ້ອງເນາະ. ແມ່ນ ຮ້ອງຫາອວດຜູ້ສາວເດ້ ວ່າເຮົາເກັ່ງເດ້ ວ່າເຮົາຮ້ອງມ່ວນເດ້. ນີ້ ປຸກ ປຸກ ປຸກຢູ່. ນີ້ ໂອ້ ຫຼາຍໂຕ ຫຼາຍໂຕ ຫຼາຍໂຕ. ພໍໄດ້ກິນໄດ໋. ໂອ້ ທຸກຄົນເອີຍ ບັນຍາກາດຍາມເຊົ້ານີ້ຄັກເດ້. ອັນນີ້ມັນຢູ່ຕີນພູທຸກຄົນເອີຍ. ນີ້ ພູອ້ອມເລີຍນີ້ ນີ້ ນະຫັ້ນກະຖຽງນີ້ ພີ້ ນີ້ຖຽງເຮົາຢູ່ນີ້ນີ້ ນີ້ທ່າເຮືອ ບໍ່ນ້ຳນຳນີ້. ເຮົາກໍມາໃສ່ໝ້ອງຢູ່ແຖວນີ້ໂລດນີ້ ມາໃສ່ປຸບແລ້ວກໍຖືກປັບບໍ່ໄດ້. ນີ້ສາເຫດທີ່ເຂົາເຈົ້າມາຢູ່ນີ້ຫັ້ນນະທຸກຄົນເອີຍ. ນີ້ ບັດນີ້ບ້ານຄົນຢູ່ພຸ້ນ ນີ້ບ້ານເຂົາກໍຢູ່ພຸ້ນ ນີ້ ນີ້ລູກພູນີ້ໄປນີ້. ບັດນີ້ລົງ ຂຶ້ນໄປພຸ້ນປຸບ ພັດນ້ຳອາບກໍອຶດ ນ້ຳກິນກໍອຶດ ນີ້ເຂົາກໍຍັງລົງມາຫາປາແຖວນີ້ນີ້. ກາງຄືນມາແລ້ວຄົນເຍິງຫາປາແຖວນີ້ ມາໃສ່ໝ້ອງນີ້. ບັດນີ້ຄອບຄົວຂອງນ້ອງເພິ່ນປຸບແລ້ວ ບໍ່ຕ້ອງຍາກ ຍ້າຍຄອບຄົວມາຢູ່ນີ້ເລີຍ ຫາປານີ້ເລີຍ ໄດ້ເລີຍກໍໄປຂາຍນະ. ໃຫຍ່ເນາະ ນີ້ ບໍ່ໃຫຍ່ຫຼາຍ ຄັກໄດ໋ນີ້ ນີ້ ສີ່ໂຕເດ້ນີ້ ແຕ່ເຮົາສີ່ຄົນສີ່ໂຕເນາະ. ໂອເຄ ຫົກໂຕເລີຍເດ້ປາ ຫົກແລ້ວບໍ່? ແມ່ນ ຫົກແລ້ວ. ປາໂທ້ ປາ ສຽງດັງລັບໆນີ້ ໄດ້ທຸກຄົນນະ. ນີ້ເດ້ ວ້າວ ຖືກປາກົດເລີຍທຸກຄົນ. ໂອ້ ປາໂທ້ ສ່ຳນີ້ກໍປີ້ງ ປາໂທ້ ຄັກແຕ່ນີ້ນະ. ແຕ່ລະມື້ທີ່ຂ້ອຍກິນ ແມ່ນກິນປາກົດທຸກຄົນນະ ປາກົດ ປາ ພວກປາເຄິ່ງເທື່ອ ເພິ່ນປີ້ງໃຫ້ກິນ ໂອ້ ຄັກເລີຍ ມີແຕ່ປາແຊບໆ. ກ້ອຍຄືຊິຄັກເນາະ ເພິ່ນຜູ້ນີ້ເນາະ. ຄັນໄດ້ເຄື່ອງຫອມຄົບນີ້ ເຂົ້າກ້ອຍກໍໄດ້ປານີ້. ມີເຄື່ອງຫອມຄົບນີ້ແຊບຫຼາຍ. ເອີ ນີ້ ອອກແລ້ວ. ຫັກແຍງພ້ອມບໍ່ ຫຼືວ່າຈະບໍ່ຫັກ? ກໍຫັກແລ້ວ ຢ້ານຫັ້ນນະ ຫັກເນາະ ຢ້ານພາດເນາະ. ແມ່ນ ນີ້ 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 ຮຽບຮ້ອຍ. ຫຍັງມັນມີສາມ ສາມນີ້ເນາະ ແມ່ນ ທັງສາຂີ້ມັນພ້ອມນະ. ນີ້ ຮຽບຮ້ອຍ ນີ້ ມາ ນີ້ ນີ້ທຸກຄົນ ໂອ້ໂຫ ປາເພຍ ປາເພຍ ປາເພຍນ້ອຍ. ອັນນີ້ຕົວນ້ອຍນະນີ້ໄດ໋ ຈັກໂລນີ້? ບໍ່ຮອດໂລ ບໍ່ຮອດໂລເນາະ ປະມານ 5 ຂີດເນາະ ຫຼືວ່າ 8 8 ຂີດແລ້ວສ່ຳນີ້ນະ. ນີ້ ຕີນຄັກນີ້ ໂອ້ໂຫ ຄັນໃຫຍ່ສຸດນີ້ຈັກໂລ? ປາເພຍນີ້ເຄີຍໄດ້ນີ້ 5 ໂລພຸ້ນ 5 ໂລເນາະ ມີເສີຍນະແຖວນີ້ ປາເພຍ. ໃກ້ແຄມກໍມີບາດນີ້ ອະ ເອີ ໃກ້ຖຽງທີ່ເຮົາຢູ່ນີ້ໄດ໋ ເຂົາຊິວ່າແລ້ວກໍແຖວໆນີ້ກໍປາທຸກຊະນິດເນາະ ແຖວນີ້. ມື້ບ່ອນເຮົາໃສ່ມອງກັບນ້ອງເດີກັບນ້ອງຈອຍຫັ້ນ ກໍໝ່ອງນີ້ແຫຼະ ຖືກປາກິນເລັບ 4 ໂລພຸ້ນ. ປາໂທ້ 4 ໂລພຸ້ນເນາະ. ອຸ້ຍ ນີ້ ງາມຢູ່. ຫາງມັນຫັກ. ເອີ ຢ່າມັນແຫຼະ. ໂລເທົ່າໃດວະປາອັນນີ້? ໂລ 50 ປາເພຍນີ້ເດ້. ເອີ ປາກົດເດ້? ປາກົດໂລ 60 ໂລ 60. ປາແຖວໆນີ້ລາຄາບໍ່ໄດ້ແພງເດ້ທຸກຄົນ. ຖ້າປຽບທຽບໃສ່ສະຫວັນນີ້ກໍຖືວ່າແຖວໆນີ້ຖືກສຸດ. ແລ່ນຄືກັນເດ້ ແລ່ນກໍໂລລະ 120,000 ໂລລະແສນສ່ຳອີກນະ. ເຂົາວ່າຢູ່ໝ່ອງອື່ນນີ້ໂລລະ 300,000 ນະ. ປາເພຍອີກແລ້ວ ປາເພຍອີກແລ້ວ. ແມ່ນ ແມ່ນບໍ່? ແມ່ນບໍ່ປາເພຍນະ? ແມ່ນບໍ່ ແມ່ນບໍ່? ແມ່ນໆໆໆ. ໂອ້ຍ ມັນຕາຍແລ້ວບໍ່? ແມ່ນບໍ່? ຕາຍແລ້ວບໍ່ຈັກນີ້. ເອີຍ ຕາຍແລ້ວນີ້. ໂອ້ ມັນຖືກແຕ່ຫົວແລງພຸ້ນ. ໂທ້ ຕາຍກະປີ້ງກິນໄດ້ຢູ່ຕິ? ໄດ້ ໄດ້. ນີ້ ໄປຕາຍອີກໂຕນີ້. ມັນເຜົາກໍຕາຍນະ ງາໄມ້ຫັ້ນ. ງາໄມ້ມັນກໍເນາະ. ແມ່ນ. ຄຸມພໍກັດກໍ ເຂົາກໍຢາມອງຢູ່ ເຊວໆຢູ່. ເອົາ ຮ້ອງລົງໄປ ອັນນີ້ກໍໄດ້ ປອກ ປອກ ປອກ. ເນາະ ອັນນີ້ຮ້ອງໝົດມື້ໝົດເວັນ. ບໍ່ເຊົາເດ້. ບໍ່ເຊົາຈົນຄ່ຳພຸ້ນເດ້ ເພິ່ນບໍ່ໄດ້ເດ້. ຮ້ອງກັນ ຮ້ອງຈົນຄ່ຳພຸ້ນ ຄໍແຫບມາເລີຍ. ເອົາ ກໍໂຕ ແຕ່ລະໂຕເດ້ ມັນມີທົ່ວທີບເດ້ ໂຕນີ້ເພິ່ນຢຸດ ໂຕນັ້ນຮ້ອງອີກ. ນອນແຕ່ກາງຄືນເນາະ ອັນນີ້ຮະ. ເອີ ນີ້ ສອງໂຕ ສອງໂຕ ປາເພຍນີ້ ອັນນັ້ນເປັນປາຈະກາງ ປາປາກົດ. ໂອ້ ໝາກໍແລ່ນຢອກກັນຢູ່ພຸ້ນນະ. ປ້າ ມີຄວາມສຸກແທ້ໝາກໍໄດ້. ທຸກຄົນເອີຍ ມື້ນີ້ແຕ່ເຮົາຊິໄປຫຼິ້ນນຳອັນຖຽງນັ້ນນີ້ ນີ້ ຢູ່ໃກ້ໆກັນນີ້ ເພິ່ນຮ້ອງໃສ່ກັນຢູ່ເດ້. ເຮົາໃສ່ມອງແລ້ວທຸກຄົນເອີຍ ໄດ້ປາຢູ່ເຈັດແປດໂຕນະ. ໃສ່ມອງດັງດຽວເນາະ ຄັນໃສ່ ແມ່ນແຫຼະ ໃສ່ມອງກະສອບດຽວ ຄັນໃສ່ສອງກະສອບກໍຊິໄດ້ຫຼາຍກວ່ານີ້ຢູ່. ພໍໄດ້ກິນ ພໍໄດ້ກິນ. ດຽວເຮົາຊິໄປຫຼິ້ນນຳມັນ ຖຽງອັນຊຸມມັນ ອັນນ່າ ພີ່ນ້ອງຂອງໝໍທອງນີ້ນະ ພີ່ນ້ອງຂອງລີນາ. ເພິ່ນອັນຊຸມນັ້ນກຳລັງອັນຢາມອງຢູ່ ບໍ່ທັນແລ້ວເດ້ ເຂົາກໍໄດ້ ເຂົາກໍຄືຊິໄດ້ຫຼາຍເຕີບນະ. ໂຕບໍ່ໄດ້ໃສ່ອັນສອງກະສອບນະ ວານນີ້ເນາະ ຄ່ຳເນາະ. ຄັນໃສ່ສອງກະສອບຊິໄດ້ຫຼາຍກວ່ານີ້ດູ. ເອົາແລ້ວ ລວງແລ້ວ. ນີ້ ເອົາ ອາກາດຍັງດີຢູ່ ຕາເວັນບໍ່ທັນປະດູຂຶ້ນໜ້າເດ້. ໃຫ້ຕາເວັນຕອກ ຕາເວັນນີ້ຂຶ້ນມານີ້ ໂອ້ ພໍແຮງຢູ່. ໄປ ໄປ ເອົາ ເອົາ ຕົວທ່ານນີ້ເດີ. ອັນນີ້ມອງເພິ່ນນີ້ເນາະ ຫຼາຍເນາະ ມອງເພິ່ນນີ້ ປາໂທ້ ນີ້ນະ ຫຼາຍດ່າງໂຕເດ້. ອັນນີ້ມອງໂຕຂາດແລ້ວ ໂຕຂາດນີ້ບໍ່ນີ້ນະ? ແມ່ນ ໂຕນີ້ ໂຕນີ້ໂຕ ມອງໂຕຂາດນີ້ ເຂົາເຫັນອັນແຖວບ້ານແກ້ງລິນ ເຂົາໄປເຮັດອັນເຊືອກງົວ ເຂົາເຈົ້າພັນເຂົ້າກັນໄດ້ເສີຍໄດ໋. ແມ່ນ ເຂົາເຮັດເຊືອກອັນກະລອງງົວຮະ. ເຊືອກຜູກງົວໄດ້ເສີຍ. ໄປກໍມີແຕ່ຕີນບໍ່ໄດ້ເອົາ ຍາວເດ້ ງົວລະມັນມານອນນີ້ເດ້ ນີ້ມີແຕ່ຂີ້ງົວນີ້ ອັນນີ້. ຢູ່ບ່ອນນີ້ຂໍ້ດີທຸກຄົນເດີ ຂໍ້ດີກໍຄືການຫາກິນແຖວນີ້ເດ້ ຫາກິນຫາຢູ່ ໂອ້ ສະດວກສະບາຍ. ແຕ່ວ່າຂໍ້ເສຍກໍຄື ໂອ້ຍ ໄດ້ເອົາເຂົ້າມາແຕ່ບ້ານເດ້ ຕ້ອງໄດ້ໄປທາງໃດກໍຕ້ອງໃສ່ເຮືອທຸກຄົນເດ້ ເພາະລົດມາແຖວໆນີ້ມັນບໍ່ໄດ້ເດ້. ໄຮ່ເຂົາເຈົ້າຢູ່ພຸ້ນ ຢູ່ເທິງພູພຸ້ນເດ້ ເວລາເຂົາເຈົ້າອັນໄປນຳໄຮ່ກໍໄປພຸ້ນລະ ໂຄ້ງພຸ້ນ. ນີ້ ພໍ່ກັບທັນມາບໍ່? ຮະ? ລາວບໍ່ທັນມາບໍ່ ພໍ່ກັດນະ? ໄປຫາກິນບໍ່? ນີ້ ມີຫຍັງກິນນີ້ຊະ? ແປກອະໄລ? ໜູບໍ່? ບໍ່ແມ່ນ ໂອ້ນ ແງນຫູດອກ. ຮະ? ແງນຫູດອກ. ອໍ ເຫັນຄິວໆນະ. ອໍ ເອົາຢູ່ໃສ ແຖວໃດ? ສະດັງເຕນຳເປເລະນຳໄປ. ອໍ ຢ່າງພໍກັບໄປການມື້ຄືນ ໄປການຄືນນີ້ເນາະ. ແຕ່ເຮົາກໍເຄີຍໄດ້ດຸຢູ່ໄດ໋ ແງນນີ້ນະ ຄິວແທ້ໄດ໋ ໃນກ່ອນນັ້ນ. ໂອ້ ມີລູກພ້ອມ ມັນມີລູກນ້ອຍພ້ອມ. ໝາໄລ່ເອົາບໍ່? ແມ່ນພວກນີ້ບໍ່ໄລ່ນະ? ເອີ ໂອ້ ໄລ່ມັນຕົວກະຕັນ ໄລ່ ເຮີ້ຍ ໝາຕົວນີ້ກັດເອົາ. ເຮີ້ຍ ອັນນີ້ມັນນອນແລ້ວນີ້ ອັນນີ້ອັນໃສ່ອົ້ນມັນບໍ່? ແມ່ນ ນີ້ ເວລາໄປຂຸດອົ້ນໄດ້ ໄປໃສ່ບ່ອນນີ້ໄດ້ ຈຶ່ງໄດ້ເດ້. ກະຊັ້ນແລ້ວບໍ່ໄດ້ ແຕ່ເຮົາພາດເອົາເຊືອກຜູກເອົາ ຜູກເອົາມັນກັດ. ຕາໜ່າງໃຫຍ່ນີ້ໃສ່ຕົວແງນກໍໄດ້. ເອີ ໃສ່ແງນກໍໄດ້ ຕົວນີ້ນີ້ ໃສ່ສຳລັບໃສ່ແງນ. ອັນນີ້ໃສ່ອົ້ນ ເວລາຂຸດອົ້ນໄດ້ແລ້ວມາໃສ່ຕົວນີ້ນີ້. ອັນນີ້ມັນນອນເຂົາເຈົ້ານີ້ ເອົາຜ້າບັດມາມຸງນີ້. ມີໄຟໂຊລາເຊວພຸ້ນນະ. ໂອ້ ອັນນີ້ມັນລູກສາວເຈົ້ານີ້ບໍ່? ເອີ ນີ້ລູກສາວນີ້. ນີ້ ລູກສາວ ເສື້ອສີແດງໆ ນີ້ລູກສາວ. ອັນນີ້ລູກໃຜພໍ່ກັດເດີ ແມ່ນບໍ່? ຮະ? ລູກໃຜພໍ່ກັດນີ້. ແມ່ນ. ນີ້ ຈື່ຢູ່. ອັນນີ້ລູກສາວ ຕົວຂອງເຂດຂອງໃດນາງ? ຕາດັງເອີຍ ຜູ້ດຽວເອົາຜົວແລ້ວລູກເຮົາ. ເອີ ຜູ້ດຽວເອົາຜົວແລ້ວ. ເອີ ເອົາຜົວແລ້ວເມືອເຮືອນຜົວແມ່ນບໍ່? ແມ່ນ ເມືອເຮືອນຜົວ. ເມືອເຮືອນ. ເອີ ກໍໄດ້ລູກສາວເຈົ້າຫຼາຍເນາະ ລູກສາວຫຼາຍເມືອເຮືອນຜົວກໍໄດ້. ລູກຊາຍນີ້ມີແຕ່ລູກຊາຍດຽວ. ອໍ ລູກຊາຍດຽວ ຖ້າເອົາລູກໃພ້ມາເຮືອນ. ໂອ້ ພໍແຮງໂລດ ຖ້າລູກໃພ້ມາເຮືອນນີ້ແມ່ເຖົ້າແລ້ວ. ຕອນນີ້ຫັ້ນແມ່ໄດ້ຄ່າດອງອັນລູກສາວ. ອໍ ບັດລູກຊາຍເອົາເມຍຈະໄດ້ໄປເສຍຄ່າດອງ. ບັດນີ້ປະເພນີຂອງຊົນເຜົ່າບຣູນີ້ພັດ ອັນນ່າ ຜູ້ຊາຍແລ້ວເອົາເມຍມາເຮືອນ. ແມ່ນ. ເອີ ຜູ້ຍິງລະເມືອເຮືອນຜົວ. ແມ່ນ. ຜົວໄດ້. ເອີ ເຈົ້າກໍມາເຮືອນຜົວບໍ່ ເຈົ້າກະ? ແມ່ນບໍ່? ຜົວ ຢູ່ເຮືອນຜົວ. ເຮືອນຜົວ. ອໍ ນາງເຂົ້າຮຽນໄດ້ນາງ ເຂົ້າຮຽນໄດ້ ເວົ້າພາສາລາວໄດ້ຢູ່ບໍ່? ບໍ່ໄດ້ເລີຍ. ບໍ່ໄດ້ເນາະ. ເອີ ເຂົ້າໂຮງຮຽນຢູ່ບໍ່? ມີແຕ່ທຸກຍາກນອນດົງປ່າ ໜ້າຂຽວເຮັດໄຮ່ໄຕ້ສວນ. ນັ້ນລູກບ່າວ ລູກບ່າວຍັງນອນ. ນອນເນາະ. ເອີ ເພິ່ນນອນຢູ່ເນາະ ນອນນີ້ເລີຍ. ອັນນີ້ເຂົາປູກບໍ່ ຫຼືເຂົາຫຍັງຊັ້ນນີ້? ແມ່ນບໍ່ ເຂົາປູກບໍ່ ຫຼືເຂົ້າສານ? ນັ້ນຄືຊິແມ່ນເຂົ້າສານຂອງທຸກຄົນ. ນີ້ໂຄມທີ່ເຂົາເຈົ້າໃຊ້ແບບນີ້ທຸກຄົນເອີຍ. ເວລາປຸບແລ້ວເຂົາກໍຊາກເອົາ ຊາກເອົາແລ້ວປຸບແລ້ວເຂົາກໍໄປຍື່ງ. ອັນນີ້ຢາສູບນີ້ ບໍ່ ບັດລູກເຈົ້າຜູ້ນີ້ກໍເວົ້າພາສາລາວບໍ່ໄດ້ເນາະ. ບໍ່ໄດ້. ເວົ້າເປັນແຕ່ພາສາຕົວເອງເນາະ ພາສາບຣູເນາະ. ເອີ ເອີ ນັ້ນໆເນາະ. ລູກເຮົາຜູ້ໃດກໍບໍ່ເປັນໝົດ. ບໍ່ເປັນເນາະ. ເອີ ພໍ່ບໍ່ຄືເວົ້າໄດ້ຊະ? ເອົາ ກໍວ່າໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງເນາະ ເຈົ້າກໍເນາະ. ເອີ ແມ່ມັນນີ້ແຮງກະຕິກໄດ້ເປັນແມ່. ເອີ ແມ່ກໍເວົ້າບໍ່ໄດ້ ບໍ່ໄດ້ເນາະ ພາສາລາວກໍເນາະ. ໄດ້ຄືກັນ. ໄດ້ບໍ່ຫຼາຍບໍ່? ໄດ້ບໍ່ຫຼາຍ. ໄດ້ບໍ່ຫຼາຍເນາະ. ເຂົາໄປກິນເຂົ້າກິນນ້ຳຊະ. ເອີ ຂ້ອຍກໍຄືຕຣັງຄືກັນ ຂ້ອຍກໍໄດ້ ພາສາທີ່ເຈົ້າກໍໄດ້. ແບບວ່າບໍ່ໄດ້ໄປດົນກັບຄົນລາວຫັ້ນ. ອໍ ຄັນຊິວ່າຫຼິ້ນແລ້ວກໍຫຼິ້ນຕັ້ງແຕ່ຊົນເຜົ່າດຽວກັນເນາະ ກໍເລີຍເວົ້າພາສາລາວບໍ່ໄດ້ເນາະ. ມີແຕ່ຫຼິ້ນໃນຕາມດົງຕາມປ່າ ຕາມດົງຕາມປ່າເນາະ. ເອີ ຢູ່ບ້ານກໍບໍ່ມີເນາະ. ຢູ່ບ້ານ ຢູ່ບ້ານມີແຕ່ຊົນເຜົ່າຄືກັນໝົດ. ອັນນີ້ກໍເວົ້າພາສາລາວບໍ່ໄດ້ເນາະ ນາງເນາະ. ໄດ້ ກໍໄດ້ໜ້ອຍໜຶ່ງ. ເອີ ປະຕະរុກກໍລະນະລະ. ໂອ້ ອັນນີ້ນະ ເຂົາເຈົ້າມາຊອຍ. ເອີ ເອື້ອຍເຮົາ. ເອື້ອຍມາຊອຍ. ເອີ ກັບອັນນີ້ກໍຫຼານ. ເອີ ມາຊອຍກັນເນາະ ຄືກັນນັ້ນແຫຼະ ໃຜກໍມາຊອຍກັນ. ເອີ ເອີ ມື້ນີ້ເອົາເຮົາມາແລ້ວບໍ່ ຫຼືວ່າຍັງຫຼາຍເຕີບເນາະ? ບັດໄຮ່ນ້ອຍໆຫັ້ນນະ. ເອີ ນ້ອຍໆເນາະ. ເອີ ມີແຕ່ໃບນາດ. ເອີ ເຈົ້າເຮັດໄຮ່ນີ້ ປີນີ້ເຮັດຢູ່ນີ້ ປີໜ້າໄປເຮັດໝ່ອງໃໝ່ບໍ່? ແມ່ນແຫຼະ. 3 ປີຈັ່ງວົນມາໝ່ອງເກົ່າ. ມັນໝ່ອງເກົ່າ. ບັດປະມານ 2 ປີ. 2 ປີວົນມາໝ່ອງເກົ່າ. ມັນໝ່ອງເກົ່າ. ເອີ ໃຫ້ຕົ້ນໄມ້ມັນເກີດໃໝ່. ເອີ ເກີດໃໝ່ກໍ ແລ້ວກໍຖາງ ໃຫ້ມັນໃຫຍ່ກໍສ່ຳແຂນສ່ຳຂານີ້ກໍຖາງໃໝ່. ອໍ ແບບນີ້ເນາະ. ໃຫ້ເປັນເຫຼົ່າຫັ້ນ. ເປັນປາເຫຼົ່າ. ເປັນປາເຫຼົ່າກໍຖາງໃໝ່. ເອີ ມີຫຍັງຕ້ຽວນະ ເບິ່ງດູ ຕ້ຽວນະ. ໝາກເຜັກ. ເອີ ໝາກເຜັກບໍ່ຕ້ຽວ. ເອີ ຕ້ຽວ. ອໍ ນີ້ໄດ໋. ເອີ ຕ້ຽວຈ້າ. ອໍ ຈ້າ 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 ນີ້ ອໍ ໝາກເຜັດເປັນວ່າຕ້ຽວ. ໂດຍບໍ່? ໂດຍ ໂດຍແປວ່າເຂົ້າ. ປາຕ້ຽວ. ອັນນີ້ໄດ໋ ປາຕ້ຽວ. ເອີ ປາຕ້ຽວ. ຄົກຕຳແຈ່ວ. ຄົກຕຳແຈ່ວເນາະ. ແນ່ ອັນນີ້ຕຸກເດີແນ່. ເອີ ຕຸກເດີ ເດີແປວ່ານຳ. ເອີ ໂຫດເຈົ້າແຫຼະ. ເອີ ໂຫດຂ້ອຍ. ເອີ ໃສ່ແລ້ວແຫຼະ ໃສ່ໂລດ. ເຮົາມາຂ້າມື້ນັ້ນລະບໍ່ມີໂຫດ. ເອີ ຂ້ອຍຊື້ມາອີກແລ້ວ. ເອີ ຂ້ອຍຊື້ມາອີກແລ້ວ ໂຫດອັນມັນຂາດເຈົ້າກໍໄປເອົາ. ເອີ ມື້ໜ້າຈັ່ງເອົາຂອງຝາກມາໃຫ້ ມື້ຫຼິ້ນນຳເທື່ອໜ້າ. ແມ່ນແຫຼະ. ຈະໄດ້ໝໍ້ນັ້ນ. ໝ້ອງເນາະ. ເອີ ໄດ້ເງິນກ່ອນຈະພາເຈົ້າ. ເອີ ເຮົາບໍ່ມີເງິນຕອນນີ້. ຊຸມສາມຄົນນີ້ເວົ້າພາສາລາວໄດ້ບໍ່ໄດ້ໝົດບໍ່? ຮະ? ບໍ່ໄດ້ໝົດ. ບໍ່ໄດ້ໝົດເນາະ. ເອີ ໂອ້ ເວົ້າແຕ່ພາສາທ້ອງຖິ່ນ ພາສາເຂົາເອງ. ເຮົາເກຖືໄດ້ພາສາລາວ. ເອີ ບ້ານເຈົ້າກໍມີໂຮງຮຽນຢູ່ບໍ່? ມີ. ມີ ເຂົາລົງຢູ່ບໍ່? ເຂົາບໍ່ໄດ້ເຂົ້າໂຮງຮຽນນະ ຢູ່ນີ້ມັນຂີ້ດື້ນະ. ຂີ້ດື້. ອໍ ເຫັນມື້ນີ້ກໍຂີ້ດື້ເລີຍນະ ບັດທາງເມືອນີ້ເນາະ. ບັດໂຮງຮຽນນະສອງຫຼັງ. ອັນນີ້ນະ ໝາກເຜັດນີ້ນະ ຢູ່ໃນໄຮ່ເຈົ້ານີ້ບໍ່? ຢູ່ລຸ່ມນີ້. ເອີ ໄຮ່ເກົ່າ ໄຮ່ລົກ. ເອີ ມ່ວນນະ ຢູ່ນີ້ເນາະ ຫຼາຍຄົນເນາະ. ເອີ ຕະກີ້ມັນຫຼາຍຄົນ. ເອົາ ມ່ວນນະ. ອັນເຂົາເຈົ້າມາ ອັນນະ ເຮັດໄຮ່ເຮັດສວນນະ ປຸບ ແລ້ວເຂົາເຈົ້າມາ ອັນ ສາມັກຄີກັນເດ້ ເອົາແຮງກັນ. ເຈົ້ານີ້ເປັນເອື້ອຍເນາະ. ເອີ ແລ້ວມາຊ່ອຍ. ເອົາມາຊ່ອຍ. ເອີ ຂ້ອຍກໍຍັງມາຊ່ອຍເຂົາເຈົ້າ ຊ່ອຍຫຼາຍ ຊ່ອຍຕັ້ງແຕ່ຖາງ. ເຄີຍໄປຊ່ອຍເຂົາ. ທຸກຄົນ ເຂົາເຈົ້າມີຄົກໄດ໋. ອໍ ມື້ເຊົ້າເຂົາເຈົ້າຕຳເຂົ້າບໍ່ຫັ້ນນະ? ທຸກຄົນ ເຂົາເຈົ້າຕຳເຂົ້າຢູ່ພີ້ເລີຍ ໃນສາກເຂົາເຈົ້າ ທຸກຄົນ ເພາະວ່າໄດ້ເຂົ້າມາປຸບແລ້ວເປົາແຖວນີ້ ແລ້ວກໍຕຳເອົາ. ບ່ອນຢູ່ແລ້ວກໍປະມານນີ້ແຫຼະທຸກຄົນ ຖຽງນາ. ອັນນີ້ແມ່ນອັນຫວດລາວທຸກຄົນ ຫວດລາວປຸບແລ້ວມັນໃຊ້ງານບໍ່ໄດ້ແລ້ວ ລາວກໍເລີຍໄປເອົານຳຂ້ອຍ ຂ້ອຍຄືໃຫ້ອັນໜຶ່ງຫວດນະ. ແຕ່ຍັງເຫຼືອແຕ່ຕິບເຂົ້າ ຕິບເຂົ້ານີ້ລາວແບວ່ານັ້ນ ມັນນັ້ນເລີຍເດ້ ເຂົ້ານີ້. ຂ້ອຍເປັນຫ່ວງຄືຈະມາລາວຫຼາຍບັດນີ້ ຢ້ານມັນມາກິນຫັ້ນນະ. ນີ້ ມັນຢູ່ແລ້ວກໍປະມານນີ້ນະ ນີ້ ບໍ່ພໍອາກາດ. ບັດເວລາເຈົ້າໄດ້ເຂົ້າເດ້ ຈະປະພີ້ເລີຍບໍ່? ບໍ່ໄດ້ ແກ່ເມືອເດ້. ແກ່ເມືອ. ເອີ ແກ່ເມືອທາງເຮືອນີ້. ແກ່ເມືອປຸບແລ້ວກໍບັດເອົາມາຍາມນີ້ປຸບກໍເອົາມາອີກ. ເອີ ແມ່ນແຫຼະ. ມາແລ້ວມາຕຳຢູ່ພີ້. ແມ່ນ. ອໍ ແກ່ນະ ເລືອກເຂົ້າກັນ ຮູດແລ້ວກໍບໍ່ໄດ້ທັນນະ ເມືອເຮືອນກໍຕາກ ຕາກພີ້ ຕຳເລີຍ. ເອີ ຄັນວ່າມື້ໃດມັນຄາລົມແຮງຫັ້ນນະ ເຂົ້າຫັ້ນເອົາໄວ້ເຜື່ອຢູ່ນີ້ແດ່ ສອງສາມຊອບ. ອໍ ເຜື່ອມື້ນີ້ໄວ້ຕຳ. ແມ່ນ ເຜື່ອວ່າມັນຢ້ານມັນເກີດອັນນັ້ນຫັ້ນນະ ເກີດແບບລົມແຮງ. ບັດຢູ່ບ້ານພັດສີເອົາບໍ່ຢູ່ບ້ານ? ຢູ່ບ້ານສີເອົາ ມີໄຟ ມີໄຟເນາະ. ແມ່ນ. ເອີ ສີນຳຢູ່ບ້ານ. ໂຢ ອັນເອົາເມືອແລ້ວພຸ້ນ. ເອົາເມືອພຸ້ນກໍໃສ່ເຫຼົ້າກໍຈ້ຳແລ້ວກິນງະ ກິນງາກໍຕັກແບບ ເຈົ້າ ທີ່ເຈົ້າກິນງາ ເຈົ້າມີລະປຶບຢູ່ບໍ່? ເຮັດບໍ່ລະປຶບ? ບໍ່. ເອີ ລະປຶບແລ້ວມັນເຜົາຕະໂອ້ຍເນາະ. ຕະໂອ້ຍ. ເຜົາຕະໂອ້ຍແລ້ວມັນເຮັດລະປຶບ. ເອີ ຊຸມເຮົາກໍເຮັດກໍໄດ້ຄືກັນ ບັດຢູ່ນຳເຂົານີ້ຂີ້ຄ້ານຢາກເຮັດ. ເອົານັ້ນຈອກຖ່າຍ ບໍ່ໃຫ້ຈອກ. ເອີ ເດີ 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 ນາງເດີ ເດີ. ໃຊ້ນ້ຳຫັ້ນແຫຼະ. ຢູ່ບ້ານນີ້ມັນຍາກກໍຄືການໃຊ້ນ້ຳ ແລ້ວກໍການອາບນ້ຳ. ແມ່ນ. ໂອ້ ນີ້ເດ້ທຸກຄົນນະ ຢູ່ບ້ານນີ້ ນີ້ສາເຫດທີ່ເພິ່ນມາຢູ່ນີ້ເລີຍ. ບໍ່ ບັດເຈົ້າອັນໄປຮອດປຶບແລ້ວນະ ຂຶ້ນໝ່ອງນີ້ປຶບແລ້ວ ເຈົ້າອ່ອງຂຶ້ນບໍ່ເຂົ້າກະ? ເປ້ຂຶ້ນບໍ່? ເອີ ເຂົ້າສານກໍອ່ອງລົງອ່ອງຂຶ້ນ. ອ່ອງລົງອ່ອງຂຶ້ນ. ເອີ ແບບວ່າເຂົ້າເປືອກອັນນີ້ແບບ ແມ່ນເປັນຫຼັກພຸ້ນບໍ່? ເປັນກິໂລພຸ້ນບໍ່? ເວລາຂຶ້ນໄປກະ 2 ກິໂລພຸ້ນແຫຼະ. 5 ກິໂລ 6 ກິໂລຫັ້ນແຫຼະ. ໂອ້ ສຳພໍຖືອ່ອງຫັ້ນນະ ລວມໆນະ. ທົນອີ່ຫຼີນະເຈົ້າກໍເນາະ. ວ້າ ທົນ ບໍ່ໄດ້ຊິມາອ່ອງຊ່ອຍ. ເອີ ໄປກັນເຮັດຫັ້ນແຫຼະ. ມື້ນີ້ກິນປາມື້ນີ້ເນາະ. ແມ່ນລະ ກະກິນໂຕນັ້ນ. ເອີ ກິນເຫັງນັ້ນ. ເຫັງ ເອີ. ໂອ້ ໂອ້ຍ ເມືອກ່ອນເດີ ເມືອກ່ອນ. ເຂົ້າກ່ອນ. ບໍ່ເປັນຫຍັງ ເອົາໂລດຕາມສະບາຍ. ເພິ່ນກິນເງິນນະ ລູກເພິ່ນສີ່ໂຕນະ. ເດ້ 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 ລູກຊາຍເພິ່ນມາແລ້ວ. ຄືຊິໄດ້ປາຫຼາຍຢູ່ດອກນະ. ເຂົາໃສ່ຫຼາຍດ່າງເຂົານະ. ເອີ ຫຼາຍດ່າງ ຊິໂຕບໍ່ໃສ່ກະສອບດຽວ. ເອີ ໄດ້ປາເຈັດແປດໂຕນີ້. ລອງເບິ່ງທຸກຄົນເດີ ເພິ່ນຊິໄດ້ປາຫຼາຍບໍ່ນະ. ເພາະວ່າປາແຖວໆນີ້ ຄັນມີມອງຫຼາຍກໍໄດ້ຫຼາຍ ແຖວໆນີ້ເດ້. ໄດ້ບໍ່ປານະ ໄດ້ບໍ່? ເບິ່ງກ່ອນທຸກຄົນເດີ ບາງທີເພິ່ນໄດ້ປາຫຼາຍນະ. ເອີ ເບິ່ງດູ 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 ເບິ່ງດູ. ໂອ້ ໄດ້ຊ່ຳກັນກັບເຮົາເດ້ນີ້. ເອີ ເຮົາໄດ້ລື່ນເນາະ. ເຮົາໄດ້ລື່ນເນາະ. ເອີ ປາປາກມັນບໍ່ນີ້ ປາປາກ ປາຈາກາງ. ປາປາກໃຫຍ່ເດ້ນີ້. ເດ້ ເອົາ ພໍໄດ້ປັ້ນເຊົ້າ. ໂອເຄເດ້ ເດ້ ເຫື່ອເພິ່ນແບນໆໜຶ່ງ ເຫື່ອເພິ່ນ. ເອີ ກະເຕັນຕາວັນ. ເອົ້າ ພວກນີ້ເພິ່ນມາ ໂອ້ຍ ຜູ້ເພິ່ນນະ ເຂົາເຈົ້າມາທາງພຸ້ນເດ້ ມາທາງພຸ້ນ. ເອີ ຮຽບຮ້ອຍເນາະ ຊຸໂຕເນາະ ໄດ້ກິນແລ້ວມື້ນີ້ເນາະ. ເອີ ໄປ ເອົາ ໄປທຸກຄົນເດີ ເຮົາກັບທີ່ພັກເຮົາບັດນີ້ນະ ທີ່ພັກເຮົາກໍໄດ້ນະ ຂ້ອຍເຫັນຢູ່ ຂອງມັນກໍໄດ້. ພວກນີ້ພັດວົນມາພຸ້ນ ໄປພຸ້ນນີ້ ພວກນີ້ ໄປສູ່ ກັບ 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 ຕາວັນ ກັບ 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 ກະເຕັນ. ອຸ້ມໄປ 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 ອຸ້ມໄປໝົດເລີຍ. ເຢີ ກະເຕັນ ກະ ເຕັ້ນ ເຕັ້ນ ກະເຕັ້ນ ໄປ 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 ກະເຕັ້ນເອົາມາຖົງ. ສາທຸ ຂຶ້ນ ເອີ ນີ້ ໄປ ໄປ ເຂົາຮູ້ຈັກຄວາມຢູ່ດອກ ເຂົາເຄີຍຂຶ້ນ ເຮືອ. ກະເຕັ້ນນີ້ຮູ້ຈັກຄວາມ ດາວັນນີ້ແຫຼະບໍ່ຮູ້ຈັກຄວາມ. ຮູ້ຈັກຄວາມ. ບໍ່ຕ້ອງຂຶ້ນ ບໍ່ຕ້ອງຂຶ້ນ ໄປເລີຍໄດ໋. ໄປ. ຕາຍແລ້ວດາວັນ. ບໍ່ຟັງຄວາມອີ່ຫຼີດາວັນ. ໄປ. ເອົາ ອີນົມຍານເຮົາເດ້. ອີນົມຍານ ອີນົມຍານກໍຢ່າມັນດອກ ອີນົມຍານນີ້. ໃຫ້ມັນຍ່າງເອົາເນາະ. ຍ່າງເອົາ ໄປ. ຮຶບ ໂອ້ຍ ໄປ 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 ໄປພຸ້ນ ໄປ ເອີ ນີ້ ໄປຫຼວງພີ່ບັດນີ້ ພາເພື່ອ ນີ້ ຫຼວງພີ່ກັບ ໄມ່ໄດ້ຍຶງ ໄມ່ປະ ໄມ່ວະວາດເປຕະລອງ ກັບຫຼວງພີ່. ຄືຢ່າງວ່າແຫຼະທຸກຄົນ ແຖວໆນີ້ນີ້ສະດວກແຕ່ແນວກິນເດ້ ແນວກິນແນວຢູ່ ອາບນ້ຳອາບໃນ ໂອ້ຍ ສະດວກສະບາຍ. ໂດດລົງບໍ່? ນີ້ບັກນີ້ມາຮັບແລ້ວ ບັກນີ້ນີ້ ບັກຫຼາຍນີ້. ເອົາ ໄປ ຮຽບຮ້ອຍ. ເດ້ ເດ້ ນີ້ຄືບັນຍາກາດຍາມເຊົ້າໆ ທຸກຄົນເດີ. ນີ້ ອັນນີ້ແມ່ນຫຍັງອັນນີ້ນະ? ຄຸຂັງປາ. ຄຸຂັງປາ. ອໍ ຄຸຂັງປາ. ມື້ນີ້ຊຸມຜູ້ແຊຜູ້ສາວກໍຊິມາ ນ້ອງປູ ນ້ອງເຄີ ນ້ອງເດີ ເຂົາເຈົ້າເມືອບ້ານ ແລ້ວກໍນ້ອງຈ້ອຍກໍເມືອບ້ານ ແລ້ວກໍມື້ນີ້ເຂົາເຈົ້າມາທຸກຄົນ. ໂອ້ ວຽກຜູ້ຍິງກໍໄດ້ ວຽກຜູ້ຊາຍກໍໄດ້ນະໂຕເນາະ. ໄດ້ໝົດ. ໄປ ເອີ ນ້ຳໃສກໍເອົາຢູ່ນີ້ນີ້ ນີ້ ທຸກຄົນເດີ. ງູແຖວນີ້ທັງສະໜຸກສຸກສຳບາຍແທ້ທຸກຄົນເອີຍນີ້ ມີແຕ່ກິນກັບນອນ ນີ້. ຢູ່ນີ້ນີ້ ງົວແທ້ໆນີ້ມັນບໍ່ຄຽດທຸກຄົນເດ້. ງົວບ້ານເຮົານີ້ຄຽດໄດ໋ ງົວບ້ານເຮົານີ້ໄດ໋. ໜຶ່ງ ຊ່ວງນີ້ແຮງເຕັກໄດ໋ ຊ່ວງອັນນ່າ ດຳນານີ້ ມັນໄດ້ຜູກນີ້ ຊົນເຂົ້າເດ້ ງົວບ້ານເຮົາເດ້. ງົວເພິ່ນນີ້ບໍ່ໄດ້ຊົນເຂົ້າໄດ໋ ຕຸ້ຍຄູ່ໂຕ ນີ້ ເອີ ຫັ້ນນະ ເບິ່ງ ຫັ້ນນະ. ເອົາເລີຍຫັ້ນນະ ອັນເຫັບຂົບມັນຫັ້ນນະ ງົວເພິ່ນທຸກຄົນເດ້ ຫຼາຍໂຕຕົວເດ້. ອັນນີ້ມັນມາແຄ່ໜ້ອຍດຽວນີ້. ທີມງານເຮົາມາຄົບໝົດແລ້ວທຸກຄົນ ບາດນີ້ ນີ້ ເພິ່ນໄດ້ແລ່ນເດ້ທຸກຄົນເອີຍ. ນີ້ ຕີໜ້າອັນໄປຫາອັນແລ່ນມາກີ້ນີ້ ໄດ້ໂຕບັກໃຫຍ່ໂຕເພິ່ນວ່າ ໃຫ້ເບິ່ງກ່ອນ. ປາໂທ້ ພິລຶກດີເນາະ. ໂອ້ ເທີໄປ ເອົາໄປຊັ່ງເບິ່ງດູ ວ່າຮອດ 5 ໂລເນາະ ຫຼືວ່າ 4 ໂລປາຍນີ້ເນາະ. ໄປເບິ່ງ ເອົາໄປເບິ່ງ ໄປເບິ່ງ ໄປເບິ່ງ ໄປຊັ່ງເບິ່ງ ຊັ່ງເບິ່ງ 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 ໄປ. ໂທ້ ເລິກອີ່ຫຼີ. ມັນກູຈີດແລ້ວບໍ່ນີ້? ກູຈີດແລ້ວບໍ່? ຍັງ. ກູຈີດແປວ່າຕາຍ. ເອົາ ເບິ່ງ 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 ບາດນີ້ ປີນໃຫ້ພີ່ດູ. ເອົາເບິ່ງດູ. ເອົາໃສ່ເລີຍ. 4 ໂລ. ໂອ້ຍ 4 ໂລ. ອໍ ໂທ້ 4 ໂລທຸກຄົນເອີຍ ນີ້ ຂອງດີ ຂອງດີ. ເມື່ອຍແລ້ວມາກັດເນາະ. ອໍ ໂທ້ ຄືຊິແມ່ນບັກອາແຕ່ງຫຸ້ມຊະເນາະ. ໂອ້ ອາແຕ່ງອາຕຽງໝົດ ຊຸດຄູ່ໂຕເລີຍນີ້ ຫ່າງຈົນໝຸ່ນໝົດນີ້. ທຸກຄົນເດີ ຄືຊິໄດ້ກ້ອຍທຸກຄົນເດີ ເພາະວ່າຄັນວ່າຊິເອົາໄປຂາຍກໍ ໂອ້ຍ ມັນຕາຍເດ້ ໝາຫຸ້ມໃສ່. ໂອ້ ພິລຶກອີ່ຫຼີ. ຮະ ກ້ອຍ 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 ກ້ອຍ. ໂອ້ ຖືວ່າຍັງຫຼາຍຢູ່ທຸກຄົນເດີ ແລ່ນຢູ່ເທິງໆທຸກຄົນ. ນີ້ຫາໃນຫາຢູ່ແຖວນີ້ ຕີນໄຮ່ເລີຍທຸກຄົນເດີ. ໂອ້ ພິລຶກອີ່ຫຼີ ສາວເຄີ ປາດໂທ້ ແມ່ນຫຍັງອັນນີ້ນະ? MP3 ບໍ່? ຍາດກັນ ລຳໂພງ ເອີ ຈ້ອຍ ປາດໂທ້ ຈ້ອຍເມືອບ້ານເນາະ ຈ້ອຍເນາະ. ມາແລ້ວກໍມາຫຸ້ມໃສ່ໂລດເດ້ຫັ້ນນະ ເພິ່ນແພງມາ. ປາດໂທ້ ບໍ່ເຊື່ອ ໂທ້ ບໍ່ເຊື່ອ. ໂຕເມືອບ້ານນະ ຈັກມື້ໂຕເມືອບ້ານນະ? ເດ້ ມາແລ້ວ ບໍ່ເຊື່ອນີ້. ຖາມເຈີກ່ອນ ບໍ່ເຊື່ອ. ໂຕເມືອບ້ານນະ ໂຕກິນຫຍັງເມືອບ້ານ? ບໍ່ກິນຫຍັງ ບໍ່ກິນຫຍັງ. ໂຕຊິໄປແທ່ໂຫໃຫ້ອັນນຳຫາໝາບໍ່? ບໍ່. ເພິ່ນເມືອບ້ານເຫິງແລ້ວ ດົມຄົນມາ. ເອີ ເອົາຕັດ ເອີ ເດ້ ຕັດເລີຍ ເດ້ ເດ້ ເອົາຕັດ. ອັນນ່າ ກໍເພິ່ນຊິຕັດແບບນີ້ທຸກຄົນເດີ ໜຶ່ງບໍ່ມີຮ້ານຕັດຜົມ ແລ້ວຂ້ອຍກໍຊື້ມາປຸບແລ້ວກໍໃຫ້ເຂົາ ຄັນຊິຕັດເປັນຊົງບໍ່ຕ້ອງຕັດດອກ ມັນຍາກທຸກຄົນເດີ ນະ ຕັດ 80 ຕໍ່ 8 ແສນ ແພງອອກມານີ້ ແພງບໍ່? ແພງເດ້ ແພງມາເດ້ ເອີ ບາຍບາຍທຸກຄົນ ພົບກັນໃໝ່ໃນ EP ຕໍ່ໄປ.